ອີງຕາມການລາຍງານເມື່ອວັນທີ 31 ຕຸລາ 2025 ຂອງທ່ານ ລືໄຊ ວຽງພະຈັນ ຮອງປະທານຄະນະກຳມະການປົກຄອງເມືອງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງສະໜາມໄຊ ແຂວງອັດຕະປື ໃຫ້ຮູ້ວ່າ ໃນໄລຍະວັນທີ 28 ຫາວັນທີ 30 ຕຸລາ 2025 ຢູ່ເມືອງສະໜາມໄຊໄດ້ເກີດມີຝົນຕົກໜັກຕິດຕໍ່ກັນຫຼາຍມື້ ເຮັດໃຫ້ເກີດສະພາບນ້ຳໃນຫຼາຍເຂດຂອງເມືອງ, ສົ່ງຜົນກະທົບຕໍ່ຜົນຜະລິດກະສິກຳ, ໂດຍສະເພາະແມ່ນເຂົ້ານາປີຂອງພໍ່ແມ່ປະຊາຊົນທີ່ກຳລັງເກັບກ່ຽວຜົນຜະລິດ, ລວມມີ 21 ບ້ານ, ມີ 883 ຄອບຄົວ, ເນື້ອທີ່ເຂົ້ານາປີເສຍຫາຍ 675 ເຮັກຕາ, ລວມມູນຄ່າເສຍຫາຍປະມານ 16 ຕື້ກີບ. ໃນນັ້ນ ເຂດປຸຍອຸດົມສຸກ ມີ 11 ບ້ານ, ຖືກຜົນກະທົບ 321 ຄອບຄົວ, ເນື້ອທີ່ນາຖືກນ້ຳຖ້ວມ 163 ເຮັກຕາ. ເຂດເທດສະບານເມືອງມີສາມບ້ານ, ຖືກຜົນກະທົບ 91 ຄອບຄົວ, ມີເນື້ອທີ່ນາຖືກນ້ຳຖ້ວມ 53 ເຮັກຕາ. ເຂດຫາດຊາຍສູງສົມປອຍມີເຈັດບ້ານ, ຖືກຜົນກະທົບ 471 ຄອບຄົວ, ເນື້ອທີ່ນາຖືກນ້ຳຖ້ວມ 459 ເຮັກຕາ. ນອກຈາກນີ້, ເຂດບ້ານນ້ຳກົງພົບວ່າ ຫຼັງນ້ຳຫຼຸດລົງ, ຄອບຄົວບາງສ່ວນຍັງພົບບັນຫາຄວາມເສຍຫາຍຕໍ່ບ້ານເຮືອນ, ພື້ນທີ່ກະສິກຳ, ຖະໜົນຫົນທາງພາຍໃນບ້ານຖືກນ້ຳຊອດເຈື່ອນອີກຈຳນວນໜຶ່ງ. ຕໍ່ກັບສະພາບການດັ່ງກ່າວ, ທາງຄະນະນຳຂັ້ນແຂວງ ແລະ ເມືອງ ໄດ້ລົງກວດກາພື້ນທີ່ຕົວຈິງ, ພ້ອມທັງໄດ້ໃຫ້ຄຳແນະນຳຕໍ່ຄອບຄົວທີ່ໄດ້ຮັບຜົນກະທົບ, ເຊິ່ງທາງອຳນາດການປົກຄອງແຂວງ ແລະ ເມືອງ ຈະເລັ່ງຊ່ວຍກັນຟື້ນຟູຊີວິດການເປັນຢູ່ຂອງປະຊາຊົນໃຫ້ກັບສູ່ສະພາບປົກກະຕິໂດຍໄວ.